ເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະນຳຂັ້ນແຂວງ ໄດ້ສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງປາກກະດິງ ໄດ້ລົງຕິດຕາມສະພາບນ້ຳຖ້ວມຢູ່ທີ່ບ້ານໂພນຈະເລີນ ເມືອງປາກກະດິງ. ທ່ານ ສອນທະນູ ທຳມະວົງ ເຈົ້າແຂວງແຂວງບໍລິຄຳໄຊ ພ້ອມດ້ວຍຄະນະນຳຂັ້ນແຂວງ ໄດ້ສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງປາກກະດິງ ໄດ້ລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຢູ່ບ້ານໂພນຈະເລີນ ເມືອງປາກກະດິງ ທີ່ໄດ້ຮັບຜົນກະທົບຈາກພາຍຸບົວລອຍ ໃນລະຫວ່າງວັນທີ 29 ຫາ 30 ກັນຍານີ້, ບວກໃສ່ກັບການເປີດປະຕູລະບາຍນ້ຳອອກຈາກເຂື່ອນໄຟຟ້ານ້ຳເທີນ 1 ແບບສຸກເສີນ, ເຮັດໃຫ້ນ້ຳກະດິງໄດ້ຍື່ງຂຶ້ນຖ້ວມບ້ານເຮືອນຂອງປະຊາຊົນ ເຖິງຂັ້ນໄດ້ຍົກຍ້າຍທີ່ຢູ່ອາໄສ, ເນື້ອທີ່ທຳການຜະລິດ ແລະ ສັດລ້ຽງຖືກນ້ຳຖ້ວມຕາຍ ແລະ ເສຍຫາຍຫຼາຍ. ເສັ້ນທາງບາງຈຸດບໍ່ສາມາດສັນຈອນໄປມາໄດ້. ປັດຈຸບັນໄດ້ມີອ້າຍນ້ອງທະຫານພ້ອມດ້ວຍພາກສ່ວນທີ່ກ່ຽວຂ້ອງໄດ້ລົງປະຈຳຢູ່ແຕ່ລະຈຸດ ເພື່ອເຝົ້າລະວັງ ແລະ ໃຫ້ການຊ່ວຍເຫຼືອປະຊາຊົນໃນເວລາສຸກເສີນ. ສ່ວນຄວາມເສຍຫາຍທັງໝົດແມ່ນຍັງບໍ່ສາມາດປະເມີນໄດ້ເທື່ອ. ເຊິ່ງການລົງເຄື່ອນໄຫວໃນຄັ້ງນີ້, ເຈົ້າແຂວງພ້ອມດ້ວຍຄະນະກໍໄດ້ສະແດງເຖິງຄວາມເປັນຫ່ວງເປັນໃຍ ແລະ ມອບເຄື່ອງອຸປະໂພກຈຳນວນໜຶ່ງໃຫ້ຄອບຄົວທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນຄັ້ງນີ້, ເປັນການໃຫ້ກຳລັງໃຈແກ່ພໍ່ແມ່ປະຊາຊົນ, ພ້ອມທັງໄດ້ເນັ້ນໜັກໃຫ້ຄະນະສະເພາະກິດຈົ່ງຮີບຮ້ອນສະຫຼຸບລາຍງານຜົນເສຍຫາຍໃນຄັ້ງນີ້. ພ້ອມນີ້, ທ່ານຍັງໄດ້ມອບເງິນສົດຈຳນວນໜຶ່ງ ຊຸກຍູ້ໃຫ້ກັບຄະນະສະເພາະກິດຂັ້ນບ້ານ ໃຫ້ມີຄວາມສະດວກໃນການປະຕິບັດວຽກງານອັນເຄັ່ງຮ້ອນນີ້ ໃຫ້ທັນກັບສະພາບຄວາມເປັນຈິງ.